ສຸດແສນຈະເສຍດາຍ, ເຢເມນດັບຝັນ ທີມ U17 ປີຂອງ ສປປ ລາວ ໄປບໍ່ເຖິງຝັນ ເຈີຖະຫຼົ່ມ 4-2. ສາເຫດຂອງທີມຊາດລາວແພ້ໃນຄັ້ງນີ້ ເພາະເຫດນີ້ ຂ້ອຍຈະພາທຸກຄົນໄປວິເຄາະ. ທັກທາຍສະບາຍດີ FC ແຟນຄລັບທຸກໆທ່ານທີ່ເຄົາລົບ ແລະ ນັບຖື, ມາພົບມາພໍ້ກັນເດິກໆດື່ນໆ ເພາະຫາກໍເບິ່ງຜົນການແຂ່ງຂັນບານເຕະຊິງແຊ້ມອາຊີ ລຸ້ນອາຍຸບໍ່ເກີນ 17 ປີ, ເຊິ່ງຜົນງານຂອງທີມຊາດລາວຂອງພວກເຮົາກໍບໍ່ທຳມະດາ, ຊະນະ 3 ເສຍ 2 ເຊິ່ງເປັນນັດທີ່ສຳຄັນທີ່ສຸດທັງສອງນັດ ທີ່ເຮັດໃຫ້ທີມຊາດລາວຂອງພວກເຮົາເສຍ. ເຖິງແມ່ນວ່າກ່ອນໜ້າທີ່ຈະມາເຕະນັດສຸດທ້າຍກັບເຢເມນເນາະ, ກໍບອກວ່າຂໍພຽງແຕ່ຊະນະ ບໍ່ນັບລູກ, ຊະນະ 1-0 ເຮົາກໍໄດ້ເຂົ້າຮອບ 100%. ເຊິ່ງຂ້ອຍເຄີຍເຮັດຄລິບກ່ອນໜ້ານີ້ແລ້ວວ່າມັນເປັນໄປບໍ່ໄດ້ ທີ່ເຮົາຈະໄປຍິງເຢເມນແບບຖະຫຼົ່ມທະລາຍໄດ້. ໃນທີ່ສຸດຄວາມເປັນຈິງມັນກໍປາກົດອອກມາ ໂດນເນາະ ເຢເມນຊັດໄປ 4 ປະຕູຕໍ່ 2 ແລ້ວຂ້ອຍມາເບິ່ງແລ້ວຈຸດອ່ອນຂອງນັກກິລາບານເຕະ U17 ປີຂອງພວກເຮົາ ມາສັງເກດເບິ່ງສອງນັດສຸດທ້າຍ ຕັ້ງແຕ່ເຈີກັບເຈົ້າພາບ ແລະ ກະເຈີກັບເຢເມນ ເບິ່ງສີໜ້າຄ່າຕາຄືອິດເມື່ອຍ ອ່ອນເພຍ ເປ້ຍລ່ອຍ ກໍໜ້າຈະເຂົ້າໃຈໄດ້. ເພາະວ່າຫຍັງ? ມາດຕະຖານຂອງນັກເຕະລາວເຮົາ ມາດຕະຖານຕ່ຳ, ເກຣດຕ່ຳກວ່ານັກເຕະຂອງຊາດອື່ນ. ນັກເຕະຊາດອື່ນນີ້ ເຂົາເຈົ້າມີລີກອາຊີບຂອງເຂົາແລ້ວ. ເພາະສະນັ້ນ ການຄຸມ, ການບັງຄັບ, ຂໍ້ກົດລະບຽບມັນຈະໜັກກວ່າປະເທດເຮົາ. ປະເທດເຮົານີ້ກົດລະບຽບມີ, ແຕ່ວ່າຄ່ອນຂ້າງວ່າຢ່ອນຍານ, ຕັ້ງແຕ່ທີມຊາດຊຸດໃຫຍ່ຈົນຮອດທີມເດັກນ້ອຍ, ສ່ວນໃຫຍ່ແລ້ວຈະເປັນແບບນີ້. ບ້ານເຂົານີ້ເຄັ່ງກຳນົດກົດລະບຽບ, ຝຶກຊ້ອມຝຶກຝົນ, ຕ້ອງໄດ້ເອົາໃຈໃສ່, ບໍ່ຮູ້ອິດຮູ້ເມື່ອຍ. ມາສັງເກດເບິ່ງນີ້ນະ, ເຮົາໄດ້ລູກທຳອິດແລ້ວ, ບໍ່ເທົ່າໃດນາທີ, ເຮົາກໍມາເສຍລູກທຳອິດໃຫ້ເຂົາອີກຕື່ມ. ເຮົາໄດ້ປຶບ ເຮົາກໍມາເສຍບໍ່ກີ່ເທົ່າໃດນາທີ 1 ປະຕູຕໍ່ 1. ແຕ່ໜ້າເສຍດາຍທີ່ສຸດ ປະຕູທີ 2 ມັນບໍ່ໜ້າຈະເປັນປະຕູ ແລະ ມັນບໍ່ໜ້າທີ່ຈະເສຍປະຕູ. ຄືບານຄຸກຄີຄຸກຄີກັນ, ປີກຂວາເຂົາເຈົ້າຂຶ້ນມາແລ້ວມາຍິງລອດຫວ່າງຂາຂອງຜູ້ຮັກສາປະຕູຂອງພວກເຮົາ ໄປຕຳເອົາເສົາສອງ. ມີກອງຫຼັງເຮົາຢູ່ຫັ້ນແລ້ວ, ຖ້າກອງຫຼັງເຮົາບໍ່ຕ້ອງຕົກ, ບໍ່ຕ້ອງແຕ່ງບານ, ບານດອນເຂົ້າໄປຕຳໃສ່ເສົາແລ້ວກະດອນມາໃສ່ໂຕ, ໂຕກະໃຊ້ຕີນຂວານີ້ແປອອກຖິ້ມແລ້ວກະແລ້ວ. ອັນນີ້ບໍ່, ບານດອນເຂົ້າໄປມາປຶບ ໃຊ້ຕີນຂວາຈັບໄວ້ວ່າຊັ້ນ. ຈັບໄວ້ປຶບ ມັນກະຫຼຸດມາໃສ່ກອງໜ້າຂອງເຢເມນຕິ, ຊັດຕູມເຂົ້າໄປ ເປັນປະຕູທີ 2 ຂອງເຢເມນ. ຫຼັງຈາກເສຍປະຕູທີ 2 ກະຄືລາວເຮົາໂງ່ຫົວບໍ່ຂຶ້ນ, ເຕະບານຂຶ້ນໄປປຶບເນາະ, ລາວເຮົາໂດດໂມ່ງເອົາບານ ກະມາຕົກໃສ່ຕີນຂອງທີມຊາດເຢເມນ. ນັບຕັ້ງແຕ່ເສຍປະຕູທີ 2 ໄປ, ຜູ້ຮັກສາປະຕູກະເລີ່ມເອນອຽງແລ້ວໃດ໋. ຮັບບານຜິດພາດນະ, ໂດດຄຸບບໍ່ຖືກອະ, ເກືອບເປັນປະຕູຫຼາຍຄັ້ງຫຼາຍຄາວ, ແຕ່ກະຍອມຮັບ ຖ້າບໍ່ມີຜູ້ຮັກສາປະຕູຜູ້ນີ້ ເຮົາຄົງຈະຖືກເຢເມນຖະຫຼົ່ມປະມານ 8-2 ຫຼື 9-2. ຫຼາຍຈັງຫວະ ຫຼາຍຄັ້ງທີ່ຜູ້ຮັກສາປະຕູເຊບໄວ້. ເພາະວ່າຫຍັງ? ເພາະທີມຊາດເຮົາບໍ່ສາມາດຂຶ້ນເກມໄປຮອດຫົວກະໂຫຼກ ຫຼືວ່າໜ້າເຂດໂທດໄດ້ເລີຍ. ເຄິ່ງເວລາທີ 2 ນີ້ເຮົາຂຶ້ນເມືອປະມານສາມເທື່ອ ແລະ ເທື່ອທີສາມນີ້ເຮົາໄປເຕະມຸມ ຈຶ່ງໄດ້ເປັນລູກທີ 2. ອັນຈະລ້ຽງບານລະສົ່ງເຂົ້າໄປ ໄປຢູ່ໜ້າເຂດໂທດຫັ້ນ ມີພຽງແຕ່ສອງຄັ້ງ ຕາມທີ່ຂ້ອຍເບິ່ງເຄິ່ງເວລາທີ 2 ໃດ໋. ໂອ້ໂຫຍ ຍອມຮັບວ່າຝີໄມ້ລາຍມືຂອງເຮົານີ້ ມັນດ້ອຍກວ່າເຢເມນຫຼາຍ. ແຕ່ຄັນຖ້າກໍລະນີວ່ານັກເຕະເຮົານະ ໜ້າຕາສົດໃສໃຈສູ້ຄືສາມນັດທີ່ຜ່ານມານະ ຄືສາມາດສູ້ເຂົາໄດ້. ແຕ່ອັນນີ້ມັນໃຈບໍ່ເອົານະ. ນຳມາປຽບໃສ່ໂຕຂ້ອຍ, ຂ້ອຍກໍເຄີຍເຈີ, ແຕ່ວ່າບໍ່ແມ່ນສະຖານະການເລື່ອງບົງເລື່ອງບານນີ້ລະເນາະ. ຄືຈະຍົກຕົວຢ່າງຊະ, ເຮົາແນມເຫັນເຂົາຄົນສູງຂາວກວ່າເຮົາ, ໃຫຍ່ກວ່າເຮົາເນາະ, ແລະ ເຮົາກໍຮູ້ ປະຫວັດຂອງທີມນີ້ແລ້ວ ຄືເຂົາເກັ່ງ ເຮົາເຄີຍເສຍໃຫ້ເຂົາແລ້ວ ມັນກໍເລີຍມາຄິດວ່າ ທີມພວກນີ້ມັນຈະແຕກຕ່າງຈາກທີມສາມທີມທີ່ເຮົາຊະນະມາ ມັນກໍເລີຍຄິດຢ້ານເອົາໄວ້ກ່ອນຫັ້ນນະ ຢ້ານ ເພາະເຮົາເຄີຍເສຍນະ ຢ້ານເອົາໄວ້ກ່ອນ. ນີ້ຄືເປັນສາເຫດຫຼັກ ແລະ ສາເຫດອີກໂຕໜຶ່ງ ນັກເຕະລາວເຮົາຫວງບານ. ຫວງບານແນວໃດ? ຄືໄດ້ບານແລ້ວນະ ບໍ່ສົ່ງ ກອງໜ້າຢູ່ຫັ້ນນະສາມຄົນນະ ບາງເທື່ອກໍຫງຸດຫງິດ ມັນເສຍບານນະ ກອງກາງບໍ່ຍອມສົ່ງໃຫ້ ຄືໄດ້ບານປຶບແລ້ວ ຄວນທີ່ຈະແທງບໍ່? ຄັນແທງມີຫຼາຍຈັງຫວະທີ່ສາມາດແທງທະລຸໄດ້ ກອງໜ້າກໍລໍຖ້າໃຫ້ແທງຢູ່ ບໍ່ແທງ ກອງກາງລ້ຽງບານໄປສອງສາມບານ ແລ້ວໄປແທງ ໄປສົ່ງ. ອັນນີ້ຄືເຄີຍເວົ້າໄປກ່ອນໜ້ານີ້ ເຈີກັບເຈົ້າພາບຄີກິສະຖານ ບອກວ່ານັກເຕະລາວເຮົາຫວງບານ ສົ່ງບານຊ້າ ຫວງບານ ລັກສະນະຄືດຶງເກມໄວ້ ຢາກໃຫ້ທີມເຂົາກັບຄືນໄປຕ້ານກ່ອນ ແລ້ວຈຶ່ງສົ່ງ. ຈັກໜ້ອຍໜຶ່ງຫຼາຍຄົນກໍຊິສົງໄສ ມຶງລົ້ມບານຫວາ? ມີສິດສົງໄສບໍ່? ປົກກະຕິແລ້ວນະ ໄດ້ບານປຶບ ພິກແລ້ວກໍສົ່ງ ພິກແລ້ວກໍສົ່ງ ຄືຫຼາຍໆຈັງຫວະ ປີກຂວາຂອງພວກເຮົານີ້ຂຶ້ນໄປລໍຖ້າແລ້ວ ໝໍໄດ້ກອງກາງນະ ແທນທີ່ຊິສົ່ງໃຫ້ປີກຂວາ ດັນອ້ຽວຊ້າຍອ້ຽວຂວາ ໄປສົ່ງໃຫ້ປີກຊ້າຍ ຄົນກອງຫຼັງເຂົາເຕັມຢູ່ຫັ້ນລະ ປີກຊ້າຍ ມັນຫຼາຍຈັງຫວະຫຼາຍອັນນັ້ນເກີນໄປ. ແຕ່ອັນນີ້ກໍບໍ່ໂທດດອກ ເປັນເພາະວ່າມາດຕະຖານບານເຕະເຮົາເນາະ ແມ້ແຕ່ຊຸດໃຫຍ່ ແມ້ແຕ່ຊຸດນ້ອຍ ຄືເຂົາກໍມາດຕະຖານດີກວ່າເຮົາຢູ່ແລ້ວ ກໍຖືວ່າຊົມເຊີຍທີ່ເຮົາສາມາດ ທີແລກຂ້ອຍກໍຄິດວ່າຄັນເສຍກໍໜ້າຈະເສຍແຕ່ 2-1 ຫັ້ນແຫຼະ ເພາະວ່າເຢເມນຂຶ້ນມາຍິງປານຫ່າຝົນ ປານໝາກເຫັບຕົກລົງມາຍາມລະດູຝົນ. ຜູ້ຮັກສາປະຕູເຮົາຮັບໄດ້ປຶບ ເຕະໂດ່ງຂຶ້ນໄປປັບ ເຢເມນກໍເກັບເຂົ້າມາຍິງ ເຕະເຂົ້າໄປປັບ ເຢເມນກໍເກັບເຂົ້າມາຍິງ ຄືບໍ່ມີໂອກາດທີ່ເຮົາຈະລ້ຽງບານຂຶ້ນໄປເລີຍນະ. ຕອນເຄິ່ງເວລາທຳອິດ ໂຄດຂອງພວກເຮົານີ້ນະຮ້ອງ ຄືອີກໂຕໜຶ່ງນີ້ ຕາມທີ່ສັງເກດເບິ່ງ ເວລາເຮົາເສຍບານປຶບ ບໍ່ລຸກຂຶ້ນແລ່ນໄລ່ບານ ແນມຫາກຳມະການ ລໍຖ້າໃຫ້ແຕ່ກຳມະການເປົ່າ. ເປັນຫຍັງນະ ເຮົາບານເຮົາເປັນຮອງນະ ເຮົາເສຍບານປຶບ ຮີບລຸກຂຶ້ນໂລດ ຫູຕ້ອງໄວ ບໍ່ໄດ້ຍິນສຽງກຳມະການ ມຶງຫ້າມແນມຊ້າຍແນມຂວາ. ລົ້ມປຶບລຸກຍາດບານໂລດ ຖ້າໄດ້ຍິນສຽງໝາກຫວີດຈຶ່ງຢຸດ. ອັນນີ້ສຽງໝາກຫວີດບໍ່ມີ ລົ້ມລະ ກໍບໍ່ເຂົ້າໃຈຄືກັນ. ອາດເປັນເພາະເມື່ອຍ ເຕະຫຼາຍນັດ ເຕະກັນສີ່ຫ້ານັດ ອັນນີ້ເຂົ້າໃຈ. ສະຫຼຸບລວມແລ້ວກະ ເຮົາກະບໍ່ຜ່ານເຂົ້າໄປໃນຮອບຕໍ່ໄປ ເຈີເຢເມນຕົບຖະຫຼົ່ມທະລາຍ. ບາງຄົນກະກ່ອນໜ້ານີ້ ໂອ້ ໂຄດສະຫຼາດ ອັນເຈີກັບຄີກິສະຖານນີ້ເກັບໂຕຫຼັກເອົາໄວ້ ມາເບິ່ງມື້ນີ້ ບໍ່ແຕກຕ່າງກັນເລີຍ ໂຕຫຼັກໂຕບໍ່ຫຼັກເນາະ. ແຕ່ກະຊົມເຊີຍ ຢ່າງນ້ອຍໆກະເຮັດໃຫ້ພວກເຮົາຊະນະສາມນັດມາ ກະເຮັດໃຫ້ເປັນສີສັນໜ້າໃໝ່. ຄັນກໍລະນີວ່າເຈີທີມໃຫຍ່ໆພວກນີ້ກ່ອນ ເຜີໆເຮົາອາດຈະບໍ່ໄດ້ຮອດເກົ້າແຕ້ມ ເພາະວ່າເຈີພວກນີ້ຖະຫຼົ່ມທະລາຍມາ ໃຈກໍດຸ້ມໆດອນໆ. ຍັງໄຄວ່າຕອນເຕະທຳອິດນີ້ ເຮົາເຈີກັບທີມທີ່ມັນອ່ອນໆມາ ເອົາເນາະ ເອົາມາຝາກເອົາມາຕ້ອນ ຕອນກາງຄ່ຳກາງຄືນ U17 ລາວເຮົາໄປບໍ່ເຖິງຝັນ ເຈີເຢເມນຖະຫຼົ່ມໜັກ 4-2 ເນາະ. ຫຼາຍຄົນກໍຄົງຈະເຂົ້າໃຈ ຖ້າຫາກຜູ້ໃດມີຄຳຕຳໜິຕິຊົມ ຄຳຄິດຄຳເຫັນທີ່ຢາກແລກປ່ຽນບົດຮຽນນຳກັນວ່າ ຂ້ອຍເບິ່ງໃນມຸມມອງນີ້ເດີ ຂ້ອຍເບິ່ງໃນມຸມມອງນັ້ນເດີ ກໍມາແລກປ່ຽນບົດຮຽນນຳກັນໄດ້ເນາະ. ກໍຖືວ່າເປັນການວິພາກວິຈານ ເພື່ອນຳໃຫ້ໄປມີການປັບປຸງໃຫ້ທີມຊາດຂອງພວກເຮົາດີຂຶ້ນກວ່າເກົ່າກໍແລ້ວກັນ. ຝາກໄວ້ກ່ອນນອນ. ສະບາຍດີ.